ວິທີການເປີດບັນຊີເພື່ອຮັບເອົາໂບນັດ30 ຫຼຽນຈາກໂບຣກຂອງ MH Market ຂັ້ນຕອນແລກແມ່ນເຮົາຄລິກເຂົ້າລິງເລີຍເນາະ. ມາຮອດໜ້ານີ້ປຶບເນາະ, ຖ້າຫາກວ່າເຮົາມີບັນຊີຢູ່ແລ້ວ ແມ່ນດ້ານລຸ່ມແມ່ນຈະເປັນປຸ່ມລັອກອິນເນາະ, ແຕ່ວ່າເຮົາເປັນຍັງບໍ່ໄດ້ມີບັນຊີ ເຮົາກໍເລີຍທີ່ຈະກົດປຸ່ມ Register ຕົວນີ້ເນາະ, ເປັນການລົງທະບຽນ ຫຼືວ່າເປີດບັນຊີນັ້ນເອງ. ຄືຄຳວ່າລາວນີ້ເນາະ, ຖ້າຫາກວ່າເຮົາຍັງບໍ່ໄດ້ຂຶ້ນລາວຫັ້ນນະ, ເຮົາສາມາດຄລິກເລືອກຢູ່ນີ້ໄດ້, ແຕ່ວ່າມັນຂຶ້ນຢູ່ແລ້ວ ເຮົາບໍ່ຈຳເປັນຕ້ອງຄລິກກໍໄດ້ເນາະ. ແລ້ວຫ້ອງທີສອງກໍຄືວ່າເຮົາຈະໃສ່ເປັນຊື່ ແລະ ນາມສະກຸນ. ຄືຂໍ້ມູນເຫຼົ່ານີ້ແມ່ນເນັ້ນຢ້ຳວ່າເຮົາຈະຕ້ອງໃສ່ເປັນຂໍ້ມູນຈິງຕາມເອກະສານທີ່ວ່າເຮົາຈະໃຊ້ຢືນຢັນຕົວຕົນນັ້ນເອງເນາະ. ອັນນີ້ເຮົາຈະກອກເປັນຊື່ເນາະ, ຊື່ ແລະ ນາມສະກຸນເປັນພາສາອັງກິດ. ຕໍ່ມາກໍຄືວ່າເປັນບ່ອນໃຊ້ເບີໂທ, ຖ້າຫາກວ່າມັນຍັງບໍ່ໄດ້ຂຶ້ນເລກໝາຍລາວຫັ້ນນະ, ເຮົາກໍເລືອກລາວອີກເນາະ, ແຕ່ວ່າມັນຂຶ້ນແລ້ວ ເຮົາກໍເລີຍກອກໄປຕາມນັ້ນເລີຍເນາະ, ເບີໂທ. ຫ້ອງນີ້ແມ່ນເຮົາຈະໃຊ້ເປັນອີເມວເນາະ, ກອກໄປເລີຍ. ສ່ວນຫ້ອງນີ້ແມ່ນເຮົາຈະຂ້າມໄປກ່ອນ, ເຮົາຈະກອກລະຫັດຜ່ານກ່ອນເນາະ. ລະຫັດຜ່ານມັນຈະມີພາສາອັງກິດໂຕໃຫຍ່ເນາະ, ໂຕນ້ອຍ, ໂຕເລກເນາະ, ບວກກັບໂຕເລກ ບວກກັບວັນນະຍຸດເນາະ. ມັນຈະມີສອງຫ້ອງ, ມັນຈະມີລະຫັດຜ່ານ ແລ້ວກະຄອນເຟີມລະຫັດຜ່ານພ້ອມເນາະ. ຫຼັງຈາກທີ່ເຮົາກອກລຸ່ມແລ້ວ ເຮົາກະກົດເຊັນ, ເຊັນກໍຄືວ່າກົດປຸ່ມເຊັນ ແລ້ວມັນຈະມີຂໍ້ຄວາມສົ່ງໄປທາງອີເມວເນາະ. ຄລິກແລ້ວກະລາກຮູບນີ້ໄປກ່ອນເນາະ. ໂອເຄ ປ່ອຍມັນໄປເນາະ, ກຳລັງປະມວນຜົນ, ລໍຖ້າແປັບໜຶ່ງ. ຕອນນີ້ແມ່ນມັນຈະມີຂໍ້ຄວາມທີ່ເຮົາສົ່ງໄປທາງອີເມວເນາະ. ໂອເຄ ໄປເອົາຂໍ້ຄວາມຢູ່ອີເມວເລີຍເນາະ. ຕ້ອງເປັນອີເມວທີ່ວ່າໃຊ້ງານໄດ້ປົກກະຕິເດີ. ຄັດລອກເນາະ, ເຮົາຄັດລອກເລກຕົວນີ້ນີ້ໄປວາງໃສ່ເລີຍເນາະ, ໄປວາງໃສ່ຫ້ອງລະຫັດຢືນຢັນເນາະ. ຫຼັງຈາກນັ້ນເຮົາກໍກົດໝາຍຕິກສອງຫ້ອງດ້ານລຸ່ມ, ກົດຕໍ່ໄປເນາະ. ໂອເຄ ມາຮອດຂັ້ນຕອນນີ້ແມ່ນເຮົາຈະເຫັນຄຳວ່າພາສາອັງກິດເນາະ, ເຮົາປ່ຽນເປັນພາສາໄທກ່ອນກໍໄດ້. ປ່ຽນປຶບ ອັນນີ້ຈະເປັນຂັ້ນຕອນເອີ້ນວ່າໃນການເປີດບັນຊີເນາະ. ອັນນີ້ຈະເປັນຂໍ້ມູນທີ່ເຮົາກອກໄປກ່ອນໜ້າ ແລ້ວຢູ່ລຸ່ມເນາະ ກໍຄືເຮົາຕ້ອງໄດ້ເລືອກອີກເນາະ. ເຮົາຈະເລືອກເພດຍິງ ເພາະວ່າເຮົາຈະໃຊ້ເອກະສານຂອງ ອັນນີ້ຈະເປັນການເປີດບັນຊີທີ່ວ່າສາທິດໃຫ້ທຸກຄົນເບິ່ງເນາະ. ເລືອກວັນເດືອນປີເກີດ ກໍຄືວ່າຕ້ອງຕົງກັບຂໍ້ມູນຈິງເນາະ. ເລືອກກັນໄປ ແປັບໜຶ່ງ ລໍຖ້າແປັບໜຶ່ງເນາະ ຢືນຢັນເນາະ. ແລ້ວຫຼັງຈາກນັ້ນເຮົາກໍເລື່ອນລົງມາ ເລື່ອນລົງມາເມືອງ ເຮົາກໍຕ້ອງໃສ່ເມືອງຂອງເອກະສານຂອງເຮົາເນາະ ເອກະສານ ຕາມເອກະສານເນາະ ຄຳ district ກອກກັນເຂົ້າໄປ. ລະຫັດໄປສະນີເດ້ ກະແນະນຳເອົາລະຫັດທີ່ວ່າໃນເມືອງຂອງເອກະສານຂອງເຮົາແຫຼະ ບ່ອນທີ່ວ່າເອກະສານເຮົາເປີດຫັ້ນນະ ເອົາລະຫັດຢູ່ໃນເມືອງນັ້ນເລີຍ. ຄົ້ນຫາຢູ່ເຟສບຸກກໍໄດ້ເນາະ ໃຜທີ່ວ່າບໍ່ຮູ້ລະຫັດໄປສະນີລາວ ແລ້ວກໍເລືອກເອົາ. ດ້ານລຸ່ມເນາະ ເຮົາກໍເລືອກອັນໃດກໍໄດ້ ພວກນີ້ມັນກະແລ້ວແຕ່ເຮົາເນາະ ເລືອກກັນເຂົ້າໄປເນາະ. ເລືອກແລ້ວກໍກົດຢືນຢັນ. ແລ້ວແຫຼ່ງເງິນທຶນເດ້ ແຫຼ່ງທີ່ມາຂອງເງິນທຶນກະ ອັນນີ້ກະແລ້ວແຕ່ເຮົາເນາະ ມັນໃຫ້ເລືອກ ໄດ້ມາຈາກທຸລະກິດເນາະ ກະຢືນຢັນກັນເຂົ້າໄປເນາະ ໄດ້ມາຈາກທຸລະກິດ. ຕໍ່ມາເດ້ ຍອດເງິນໃນບັນຊີເນາະ ມັນກະຖາມຊໍ່ກັນໄປອີກ ເອົາ ກະກອກກັນເຂົ້າໄປເນາະ ກະແລ້ວແຕ່ຊິເລືອກ ມີລ້ານໂດລາກະພິມໃສ່ລ້ານເລີຍເນາະ. ອັນນີ້ໃສ່ 20,000 ຫາ 50,000. ຕົວນີ້ແມ່ນເລກບັດຜູ້ເສຍພາສີ ເຮົາບໍ່ໄດ້ເສຍເດ້ ປະເທດລາວເຮົາເນາະ ເຮົາກະ ฉัນไม่มี ກົດຕົວນັ້ນເລີຍ. ປະເທດຊັ້ນ ກົດຕົວທີໜຶ່ງກະໄດ້ເນາະ ກົດກັນເຂົ້າໄປ ແລ້ວກະກົດຕໍ່ໄປອີກ. ແລ້ວຫຼັງຈາກນັ້ນເນາະ ມັນຈະຂຶ້ນໜ້ານີ້ປຶບ ເຮົາກະກອກຕາມນີ້ເລີຍ. ອັນນີ້ກະແລ້ວແຕ່ເຮົາຊິເລືອກຄືກັນເນາະ. ປະສົບການ 3 ມາ 5 ປີ ຂໍ້ທີສອງເດ້ ເປົ້າໝາຍກະເພື່ອເກັງກຳໄລ ເພື່ອສ້າງລາຍໄດ້ ກະວ່າກັນໄປເນາະ. ອັນນີ້ຈະເປັນຂໍ້ມູນທີ່ວ່າເຮົາສາມາດເລືອກໄດ້. ຂໍ້ສາມນີ້ກະ ເອົາ ເງິນຝາກເທົ່າໃດ ເຮົາຢາກຝາກແສນກະຄລິກໄປແສນໄດ້ເລີຍເນາະ. ຂໍ້ສີ່ເດ້ ວາງແຜນ ເຮົາເທຣດນີ້ນານເທົ່າໃດເດ້ ມັນກະຖາມຊໍ່ໄປຊັ້ນແຫຼະ ກະກອກກັນເຂົ້າໄປ ກອກກັນໄປ ແລ້ວກະຫຼັງຈາກທີ່ເຮົາກອກແລ້ວເນາະ ເຮົາກະຢູ່ລຸ່ມເນາະ ມັນກະຄລິກວ່າໃຊ່ກັບໄມ່ໃຊ່ເນາະ. ຂໍ້ທີຫ້າ ເຮົາກະອ່ານໄປຕາມລາຍລະອຽດ ກົດວ່າໃຊ່ ແລ້ວກະກົດຖັດໄປເລີຍເນາະ. ຖັດໄປປຶບ ເລືອກເນາະ ອັນນີ້ຈະເລືອກເປັນ F ເທຣດ ມັນກໍຄືວ່າມັນຈະເລືອກໃຫ້ເຮົາອັດຕະໂນມັດ ຕ້ອງໄດ້ໃສ່ MT5 ເນາະ. ເລືອກບັນຊີສະແຕນດາດ ແລ້ວກໍເລືອກເລເວີເຣຈກັນໄປເນາະ ຢືນຢັນ. ໂອເຄ ຢືນຢັນ. ຂັ້ນຕອນນີ້ຄືເປີດ ຈະເປັນຂັ້ນຕອນໃນການເປີດບັນຊີເນາະ ໃກ້ຊິສຳເລັດລະ ກໍກົດ yes ກົດຕໍ່ໄປອີກເນາະ. ຂ້າພະເຈົ້າຍອມຮັບ ແລ້ວກໍກົດຕໍ່ໄປ. ອັນນີ້ຈະສາທິດແບບໄວໆໃຫ້ທຸກຄົນເນາະ. ແລ້ວຄືຂັ້ນຕອນນີ້ແມ່ນເຮົາເປີດບັນຊີສຳເລັດແລ້ວເນາະ. ອັນນີ້ຈະເປັນໜ້າຂອງການຢືນຢັນຕົວຕົນ. ດຽວເຮົາຈະຢືນຢັນຕົວຕົນກັນຕໍ່ເລີຍເນາະ ເພື່ອຄວາມໄວ ແລະກະຕໍ່ເນື່ອງກັນ. ຄືເອກະສານທີ່ວ່າເຮົາຈະໃຊ້ຢືນຢັນຕົວຕົນນີ້ ມັນຈະມີຢູ່ສາມສີ່ຢ່າງເນາະ. ເຮົາຈະເລືອກເປັນບັດປະຊາຊົນເລີຍເນາະ ເລືອກເປັນບັດປະຈຳໂຕ. ທີ່ຈິງເຮົາເລືອກໃບຂັບຂີ່ ຫຼື ພາສະປອດກໍໄດ້ເນາະ. ໂຕນີ້ແມ່ນເຮົາກະກົດຕໍ່ໄປເນາະ ກົດດຳເນີນການຕໍ່ເນາະ. ມັນໃຫ້ຖ່າຍຮູບບັດປະຊາຊົນເນາະ ບັດປະຈຳໂຕ ກົດດຳເນີນການຕໍ່. ຖ້າຫາກວ່າເຮົາຢາກທີ່ຈະສະແກນເລີຍ ເຮົາກະຄລິກປຸ່ມດຳເນີນການຕໍ່ເນາະ ແຕ່ວ່າເຮົາຈະອັບໂຫຼດເອກະສານທີ່ວ່າເຮົາຖ່າຍໄວ້ຢູ່ໃນຮູບພາບເລີຍເນາະ. ກົດອັບໂຫຼດ ກະເລືອກບັດປະຈຳໂຕເນາະ ເລືອກ ໂອເຄ ອັນນີ້ເຮົາເລືອກແລ້ວ ເຮົາກອກແລ້ວເນາະ ກອກແລ້ວຕອນນີ້ນະ. ໂອເຄ ເຮົາກໍກົດດຳເນີນການຕໍ່ເນາະ ກົດດຳເນີນການຕໍ່ ລໍຖ້າເນາະ. ຄືຂັ້ນຕອນນີ້ມັນອາດຈະຊັກຊ້າໜ້ອຍໜຶ່ງ ມັນກຳລັງປະມວນຜົນ ບາງຄັ້ງມັນຈະໃຊ້ເວລາ 5 ນາທີ 10 ນາທີ ຫຼື 15 ນາທີ ກໍແລ້ວແຕ່ສະຖານະການ. ຕອນນີ້ແມ່ນສຳເລັດແລ້ວເນາະ ຄືອັນນີ້ເຮົາຕັດຄລິບເຮັດໃຫ້ມັນໄວ. ສຳເລັດແລ້ວເນາະ ເຮົາກະກົດຍ້ອນກັບເນາະ ຍ້ອນກັບໄປໜ້າຫຼັກ ແມ່ນບໍ່? ມັນຈະຂຶ້ນປະມານນີ້. ແລ້ວການທີ່ວ່າເຮົາຈະຮັບໂບນັດ 30 ຫຼຽນ ກໍຄືວ່າເຮົາ ຫຼັງຈາກທີ່ວ່າເຮົາສະໝັກສຳເລັດແລ້ວເນາະ ກໍຄືເຮົາຈະຕ້ອງເອົາອີເມວທີ່ວ່າເຮົາສະໝັກກັບເລກບັນຊີເນາະ ເລກບັນຊີກໍຄືວ່າ ເດ ຢູ່ລຸ່ມນີ້ 712343 ເລກບັນຊີຕົວນີ້ແຫຼະ ແຈ້ງໃຫ້ກັບຂ້ອຍກໍໄດ້ເນາະ ສຳລັບຄົນທີ່ວ່າສະໝັກຜ່ານລິງຂ້ອຍ ຫຼືວ່າສະໝັກຜ່ານລິງຄົນໃດກໍແລ້ວແຕ່ເນາະ ແຈ້ງໃຫ້ກັບຄົນທີ່ວ່າເຮົາສະໝັກນຳ ວ່າກັນໄປເນາະ. ເພາະວ່າຄືໂບນັດຕົວນີ້ນີ້ມັນຈະບໍ່ໄດ້ໄດ້ທຸກຄົນນະ ເຮົາຈະຕ້ອງໄດ້ສະເໜີເປັນພິເສດໃຫ້ກັບ ຕ້ອງໄດ້ສະເໜີທາງໂບຣກເກີໃຫ້ຊີ້ນະ. ຖ້າຫາກວ່າເຮົາບໍ່ໄດ້ສະໝັກຜ່ານລິງ ກໍຄືວ່າຈະສະຫຼະສິດໃນການຮັບໂບນັດພວກນີ້ເນາະ. ສະນັ້ນແລ້ວກໍຄືວ່າສະໝັກສຳເລັດແລ້ວກໍແຈ້ງເມວກັບເລກບັນຊີ ເລກ MT5 ນັ້ນເອງເນາະ 712343 ສຳລັບເລກບັນຊີຕົວນີ້ກໍຊິແມ່ນຕົວນີ້ເນາະ. ມີແຕ່ວ່າກໍຖືວ່າສຳເລັດເນາະ.